ແຊບໆ ມື້ນີ້ພີ່ນ້ອງ ມື້ນີ້ເຮົາໄດ້ເຫັດລະໂງກ ແລ້ວກະເຫັດປວກພີ່ນ້ອງເອີຍ. ເຮົາຊິມາປົ່ນ ມາອ່ອມ ມາແກງນີ້ແຫຼະ. ນີ້ ເຫັດລະໂງກ ໄດ້ມາສົດໆ ຄິດບໍ່ທັນລ້າງຊ້ຳນີ້. ຍັງມີຂີ້ດິນຢູ່ພີ່ນ້ອງ ດຽວຈະໄປລ້າງ ໄປລ້າງແດ່ບັດ. ໂອ້ ມັກອັນນັ້ນ ຕົ້ມປົ່ນ ແກງອ່ອມເອົານີ້ແຫຼະ. ນີ້ ມີແຕ່ໜ່ວຍໄຂ່ໆ ນະນີ້ ສົດໆ ນີ້ ເຫັດລະໂງກ ເຫັນບໍ່? ມີຂີ້ດິນຢູ່ ດຽວຈະໄປລ້າງກັບເຫັດ ນີ້ ເຫັດປວກເຮົາ. ໂອ້ ເຫັດປວກສົດໆ ພີ່ນ້ອງເອີຍ. ໂອ້ ຄັກແລ້ວປົ່ນນີ້ພີ່ນ້ອງເອີຍ ປົ່ນແລ້ວກໍລວກກິນກັບອັນແຈ່ວ. ອັນນີ້ຮັງຕໍ່ພີ່ນ້ອງເອີຍ ໄດ້ມາສອງຈວຍ ນີ້ ຮັງຕໍ່ ຮັງຕໍ່ ຫອຍຫອມກໍມີ. ອາຫານດົງ ອາຫານບ້ານນາພີ່ນ້ອງ ອາຫານປ່າ ອາຫານດົງມື້ນີ້ ແຊບໆ. ຕົວນີ້ບໍ່ທັນລ້າງ ບໍ່ທັນໄດ້ຕັດອັນນັ້ນ ຍັງໃໝ່ໆ ເຂົາມາວັນເສົານີ້ ມີຂີ້ດິນຢູ່ ເຫັນບໍ່? ເຮົາຊິໄປລ້າງດີໆ ແຊບໆ ນຳກັນມື້ນີ້. ເຫັດປວກກໍຫຼາຍ ເຫັດລະໂງກກໍຫຼາຍ ກິນຜູ້ດຽວຄືເກົ່າພີ່ນ້ອງ. ນີ້ ແຊບໆ ແຊບໆ ມື້ນີ້. ຄົບພີ່ນ້ອງເອີຍ ຫອຍຫອມ ເຫັດປວກ. ດຽວຊິມາລ້າງກ່ອນ ຄັກໂລດ. ເຫັດລະໂງກນີ້ດອກງາມ. ໂອ້ ຄັກ ເຫັດປົ່ນ ເຫັດປວກນີ້ ປົ່ນໆ ພີ່ນ້ອງ. ເຮົາຊິປົ່ນນຳ ຕຳໃສ່ອັນໃບຕູ ສຸດແຊບນັ້ນແຫຼະ. ກຳລັງລ້າງພີ່ນ້ອງເອີຍ ເຫັດເຜາະ ເຫັດອັນນັ້ນ ເຫັດປວກ ລ້າງໆ ກິນຄຳ. ເຫັດລະໂງກ ເຫັດລະໂງກເຮົາລ້າງຮຽບຮ້ອຍ. ອັນນັ້ນ ໃສ່ອັນນັ້ນ ໃສ່ໃບບັກຂາມອ່ອນ ຂົ້ວໃສ່ໃບບັກຂາມອ່ອນພີ່ນ້ອງ. ຮຽບຮ້ອຍພີ່ນ້ອງເອີຍ ນີ້ ເຫັດປວກ ເຫັດລະໂງກ ແຊບໆ ມື້ນີ້. ທັງຂົ້ວເຫັດລະໂງກພີ່ນ້ອງ. ນີ້ ແຊບນຳກັນ ເຫັດປວກກັບເຫັດລະໂງກ. ຢານີ້ຂົ້ວເຫັດລະໂງກ ອັນນີ້ຂົ້ວເຫັດປວກບາດນີ້ ຂົ້ວໃສ່ອັນນັ້ນ ໃບອີ່ຕູກັບໃບບັກຂາມ ແຊບໆ ນຳກັນໂລດພີ່ນ້ອງ. ເຕັມໝໍ້ ຂົ້ວເຫັດປວກ ນີ້ ແຊບໆ ນຳກັນໂລດພີ່ນ້ອງ. ນີ້ ອັນນີ້ເຫັດລະໂງກ ເຫັນບໍ່ພີ່ນ້ອງ ປົນກັນ. ໂອ້ ແນວແຊບໆ ເດ້ນີ້ ນີ້. ອັນນີ້ຂົ້ວເອົາ ມາເດີ ມາເດີ ຂົ້ວເອົາຈັ່ງແຊບມື້ນີ້ ແຈ່ວ. ຈົນຮ້ອນໂລດ. ຜັກແວ່ນ. ໜຶ້ງກັບຂົ້ວນີ້ກະ ຄັນໜຶ້ງນີ້ບໍ່ໄດ້ກິນນ້ຳມັນ ຄັນເຮົາຊົດນ້ຳມັນມີແຮງພີ່ນ້ອງ. ຄັນໜຶ້ງຊິບໍ່ໄດ້ກິນນ້ຳ. ເຫັດລະໂງກ ອັນນັ້ນ ໃສ່ໃບບັກຂາມອ່ອນ ສຸດແຊບນັ້ນແຫຼະ. ຮ້ອນພີ່ນ້ອງເອີຍ. ໃສ່ໃບອີ່ຕູ່ນຳ. ຕົ້ມສົມໆ. ເຫັດລະໂງກຄັກ ມັນຈະເປັນໄຂ່ນະ. ໂອ້ ສຸດຍອດ. ໂອ້ ມ່ວນກັບອັນນັ້ນ ຜັກແວ່ນນີ້ ກັບອັນນັ້ນ ໜໍ່ໄມ້ ແກງໜໍ່ໄມ້ ໂອ້ ຄັກ. ເຫັດລະໂງກຫາກິນຍາກ. ສຸດຍອດ. ເຫັດປວກນີ້ໜຶ້ງເອົານີ້ກໍແຊບ ແຕ່ວ່າບໍ່ໄດ້ສົດນ້ຳ ສົດນ້ຳຕົ້ມມັນນີ້ ໂອ້ ມີແຮງ. ວິຕາມິນທັງນັ້ນ. ໂອ້ ຮ້ອນໆ ພີ່ນ້ອງເອີຍ ຮ້ອນຫຼາຍ. ເຫັດລະໂງກ. ແກງອ່ອມ ແບບເຮັດມາເບິດແລ້ວພີ່ນ້ອງ. ຂົ້ວເອົາ ຂົ້ວກິນກັບແຈ່ວສົ້ມນີ້ແຊບສຸດ. ເຫັດປວກນີ້ມີແຕ່ໜຶ້ງ ຕົ້ມ ຂົ້ວ ແຊບ. ແກງນີ້ກໍບໍ່ເລິກປານໃດພີ່ນ້ອງເອີຍ ໜຶ້ງກິນກັບແຈ່ວອັນນີ້ ແຈ່ວສົ້ມນີ້ແຊບ. ໄດ້ມາໃໝ່ໆ. ເຫັດລະໂງກນີ້ ໂອ້ ຄັກສຸດ. ກຸຍແຈ່ວຊີຟູດ ເຫັນບໍ່? ເຫັດປວກຈຸ້ມໆ ມັນຖືກນ້ຳມັນກະບານ ເຫັດປວກນະ. ຄວາມແຊບຢູ່ນີ້ແຫຼະ ເລື່ອງເຫັດ ເລື່ອງເຫັດແຊບກະເຫັດປວກ ເຫັດເຜາະ ເຫັດລະໂງກ. ກິນນີ້ດອກນີ້ກະແຊບ ກິນນັ້ນລະ. ມີແຕ່ດອກແບບຈຸ້ມໆ ນ້ອຍໆ ພໍດີແຊບ. ດອກໃຫຍ່ບໍ່ໄດ້ແຊບເດ້ພີ່ນ້ອງ ດອກໃຫຍ່ບໍ່ແຊບ ດອກນ້ອຍໆ ຈຸ້ມໆ ຈັ່ງຊີ້ແຊບ. ຖ້າມັນຂົ້ວນີ້ມັນບໍ່ຫຍາບ. ເພາະເຫັດລະໂງກນີ້ ດອກໃຫຍ່ ເຮົາມາດຶງມາຂົ້ວ ມັນຈະຫົດລົງສ່ຳນີ້. ເອົາໄປປົ່ນ ເອົາໄປປົ່ນ ໄປອັນນະ ໄປກ້ອຍ ກ້ອຍຊຸບໃສ່ອັນນະ ພິກປົ່ນ ນາວ ໃສ່ຜັກຫອມຫຼາຍໆ. ມີແຕ່ດອກນ້ອຍໆ ຈຸ້ມໆ ພໍດີກິນແຊບສ່ຳນີ້. ດອກໃຫຍ່ນີ້ບໍ່ແຊບ. ເຂົາເອີ້ນເຫັດປວກອີ່ຫຍັງນໍນີ້ເນາະ ຈື່ບໍ່ໄດ້. ພີ່ນ້ອງນຳ. ຫອມອີ່ຫຼີ ເຮົາຂົ້ວເຮົາໜຶ້ງນີ້ຫອມ. ຄັນເຮົາແກງມັນຖືໝາກພິກ ມັນຖືໝາກພິກມັນບໍ່ແຊບ ມັນບໍ່ກອບບໍ່ນຸ້ມ. ເຮົາໜຶ້ງເຮົາຂົ້ວເອົາ ແຄ່ນີ້. ເຫັດລະໂງກ. ຫວານນີ້ເດ້. ເອີ້ນໄຂ່ມາ. ໂອ້ຍ ຫອມຈັບ ຊິໂລດ. ໂອ້ ແຊບເລີຍ. ປາໂທ້ ພໍ້ກັນຄລິບໜ້າພີ່ນ້ອງເອີຍ ຢ່າລືມກົດໄລກົດແຊເດີ. ນີ້ ແຊບໆນຳກັນ ເມນູຕໍ່ໄປ. ໄຂ່ເຫັດລະໂງກ ເຫັນບໍ່?